ສະບາຍດີເນາະ. ດຽວມື້ນີ້ເຮົາມາລ້ານຊ້າງເນາະ ມາຝຶກອົບຮົມ. ດຽວເຮົາຊິພາມາເບິ່ງລູກລະເບີດທີ່ເກັບກູ້ໄດ້ເນາະ ຈາກໂຄງການບໍ່ຄຳເຊໂປນເນາະ. ກໍຄືຕົວນີ້ເປັນລູກລະເບີດທີ່ວ່າຫຼັງຈາກສົງຄາມແລ້ວ ທີ່ວ່າມັນຍັງຕົກຄ້າງ ທີ່ວ່າທາງບໍລິສັດເພິ່ນເກັບກູ້ໄດ້ເນາະ. ກໍຊິມີຫຼາຍໆລູກ. ຕົວນີ້ກໍຄືເປັນລູກລະເບີດທີ່ວ່າຄ່ອນຂ້າງໃຫຍ່ເນາະ ທີ່ວ່າມັນບໍ່ທັນໄດ້ແຕກ. ໂອເຄເນາະ ເຮົາຊິມາເບິ່ງຕົວນີ້ເນາະ ກໍຄືຕົວນີ້ເປັນລູກນ້ອຍເນາະ ວ່າລູກລະເບີດນ້ອຍເນາະ ທີ່ວ່າຕົວນີ້ປະມານ 250 ເນາະ. ແລ້ວກໍອີກລູກໜຶ່ງຕົວນີ້ເນາະ ຕົວນີ້ກໍຊິເປັນລູກທີ່ວ່າໃຫຍ່ສົມຄວນເນາະ. ຕົວນີ້ມັນເປັນ ກໍຊິມີຫາງຂອງມັນເນາະ ຕົວນີ້ທີ່ວ່າເກັບກູ້ໄດ້ເນາະ ຈາກສົງຄາມ ຫຼືວ່າຈາກລະເບີດສົງຄາມແຕກເນາະ ຈາກໂຄງການບໍ່ຄຳລ້ານຊ້າງ. ນີ້ກໍແມ່ນຄືກັນເນາະ ຕົວນີ້ກໍເປັນລູກລະເບີດເນາະ ປະມານ 166 ປອນ ປະມານນີ້ເນາະ. ຕົວນີ້ກໍເປັນລູກລະເບີດທີ່ບໍ່ທັນແຕກເນາະ ແຕ່ວ່າເພິ່ນເກັບກູ້ໄດ້ເນາະ ແຕ່ວ່າເພິ່ນໄດ້ເອົາອອກຊະນວນອີ່ຫຍັງ ໄດ້ທຳລາຍໝົດແລ້ວເນາະ. ມັນຈະເປັນໂຄງຮ່າງ ໂຄງສ້າງຂອງມັນເນາະ ຂອງລະເບີດ. ມາເບິ່ງລູກລະເບີດເນາະ ຕົວນີ້ກໍຄື ຕົວນີ້ມັນຈະເປັນ 1000 ປອນ ລູກໃຫຍ່ ກໍພໍສົມຄວນ. ແລ້ວກໍຕົວນີ້ນະ ອັນນີ້ກໍແມ່ນເນາະ.